ສະບາຍດີ FC ທາງຢູທູບ ແລະ ເຟສບຸກເນາະ ແລ້ວກໍສະບາຍດີອ້າຍນ້ອງຊາວຮີຊີຮີລາວທັງຫຼາຍເນາະ. ວ່າມື້ນີ້ເຮົາຊິມາຣີວິວເນາະ ຄືວ່າເຄື່ອງທີ່ວ່າເຮົາປະກອບຊຸດເຟຣມເນາະ ປະກອບຊຸດເຟຣມ ປະກອບແຣັກເນາະ ທີ່ວ່າກ່ອນສົ່ງໃຫ້ລູກຄ້າແຕ່ລະຊຸດຫັ້ນເນາະ. ຄືວ່າເຄື່ອງທີ່ວ່າເຮົາປະກອບນີ້ເນາະ ຄືກັບ ບໍ່ວ່າຈະເປັນຟັກຕໍ ຮອບເອ ເທັກນິໂກເນາະ ເຄື່ອງທີ່ວ່າເຮົາປະກອບຫັ້ນເນາະ ຄືກັບວ່າໂອລິງ ໂອລິງໂຕທີ່ວ່າໂອລິງແຕ່ລະອັນແມ່ນເຮົາເອົາໃສ່ໂຕແທ້ເບິດ ໂຕນີ້ກໍແມ່ນໂຕແຂງເນາະ ໂຕນີ້ກໍແມ່ນໂຕແຂງໆນີ້ເນາະ. ໂອລິງແຕ່ລະອັນເນາະ ຄືວ່າໂອລິງພວກນີ້ແມ່ນກໍໃສ່ໂຕແຂງ ໂຕດີສຸດແລ້ວເນາະ ໂຕແຂງຂະໜາດເນາະ ແລ້ວກໍໂຕກັນລົມຍ້ອນນີ້ ໂຕກັນລົມຍ້ອນໂຕນີ້ນະ ກໍໃສ່ໂຕນີ້ເນາະ ໂຕສີນ້ຳຕານ ໂຕສີແດງອອກສີຕາໝູນີ້ ຖືວ່າດີສຸດແລ້ວໂຕນີ້ເນາະ. ໄປເຮັດໂອລິງນີ້ວ່າດີລະເນາະ ໂຕນີ້ເນາະ ແຂງດີ ທົນແນ່ນອນເນາະ ໂຕນີ້ເນາະ. ຄືກັບໂຕນີ້ຄືກັນເນາະ ກໍແມ່ນໃສ່ໂຕອອກສີແດງກໍບໍ່ແມ່ນແດງເນາະ ລັກສະນະສີຕາໝູກໍບໍ່ແມ່ນເນາະ ມັນຈະຈາງກວ່າສີຕາໝູໜ້ອຍໜຶ່ງເນາະ ຄ້າຍໆສີຕາໝູນັ້ນເນາະ. ເອົາໃສ່ໂຕນີ້ນະ ຖືວ່າດີສຸດລະໂຕນີ້ເນາະ ສຳລັບເຮັດໂອລິງເນາະ ເປັນໂຕທີ່ວ່າດີລະເນາະ ຖືວ່າເກຣດເອລະເນາະ. ແລ້ວກໍດອກວາວເນາະ ດອກວາວເນາະ ດອກວາວຈາກຮ້ານເຮົາໄປແມ່ນຈະໃສ່ໂຕນີ້ ອັບໂຕນີ້ໃຫ້ເລີຍເນາະ. ເຄື່ອງແມ່ນອັບຮ້ອຍເນາະ ຈາກຮ້ານເຮົາເນາະ. ສະປຣິງເນາະ ສະປຣິງມັນຈະມີສອງຢ່າງນະ ມັນຈະມີໂຕແຂງກັບວ່າໂຕອ່ອນເນາະ ກໍແລ້ວແຕ່ຄົນມັກເນາະ ແຕ່ວ່າຂອງແທ້ຄືກັນເນາະ. ໂອ້ ສະປຣິງເນາະ ແຕ່ວ່າໂຕນີ້ຈະເປັນໂຕອ່ອນ ຈະມີໂຕອ່ອນກັບໂຕແຂງນະ. ຄັນຜູ້ໃດມັກເອົາປະຢັດໜ້ອຍໜຶ່ງເນາະ ເຕີມສູບເທື່ອໜຶ່ງ ຍິງໄດ້ປະມານ 50 60 70 ໄລຍະນີ້ແມ່ນໂຕອ່ອນນີ້ຕອບໂຈດເນາະ ພໍດີເນາະ. ແລ້ວເຮົາກໍຈົ່ງແກນວາວໄວ້ປະມານ 2.8 ເນາະ 2.5 ຫາ 2.8 ຫຼືວ່າ 3 ມິນກໍໄດ້ເນາະ. ວາວ ເຮົາຈະສົ່ງປະມານນີ້ເນາະ ຈົ່ງໄວ້ເນາະ ຈົ່ງໄວ້ປະມານນີ້. ຄັນເຮົາຈົ່ງຍາວຫຼາຍກໍມັນບໍ່ໄຫວສູບລົມເນາະ ປະມານນີ້ເນາະ. ສະປຣິງໃສ່ຂອງແທ້ ດອກວາວໃສ່ຂອງແທ້ເນາະ. ໂອລິງ ຫຼືວ່າໂອລິງຫົກໂຕຢູ່ໃນຊຸດເຟຣມ ແມ່ນໃສ່ໂຕຂອງແທ້ໝົດເນາະ ໃສ່ໂຕແຂງໂຕດີໝົດແລ້ວເນາະ. ແບບໂຕນີ້ ໂຕນີ້ກໍປະກອບ ກຽມສົ່ງ ປະກອບສົ່ງໃຫ້ລູກຄ້າ ກຽມສົ່ງໃຫ້ລູກຄ້າ. ແລ້ວທ້າຍກໍແມ່ນໃສ່ທ້າຍໂຕນີ້ເລີຍເນາະ. ມັນຍັງບໍ່ທັນໄດ້ໃສ່ ຍັງບໍ່ທັນຄົບເດ້ ເຮົາຣີວິວ ເຮົາແນະນຳລູກຄ້າກ່ອນເນາະ ໂຕນີ້ເນາະ. ວ່າຈະໄດ້ຕາມນີ້ເນາະ ຊື້ເຄື່ອງຈາກຮ້ານເຮົາ. ໂຕນີ້ເປັນຮອບເອເນາະ ຮອບເອ. ລານພິເສດເນາະ ສຳລັບຄົນທີ່ວ່າງົບໜ້ອຍເນາະ ຄືວ່າແຣັກເຮົາອອກ ແຣັກເຮົາເຮັດມາໃໝ່ເນາະ ເປັນແຣັກ MBA ເນາະ MPA ເນາະ. ໂຕນີ້ແຣັກແປດແວ່ນເດ້ ແຕ່ວ່າແຣັກນີ້ເນາະ ທີ່ວ່າເຮົາຈະອັບໃຫ້ລູກຄ້າຮ້ອຍແລ້ວເນາະ ແຣັກໂຕນີ້. ຄືກັບວ່າໂອລິງ ໂອລິງ ໂອລິງກໍແມ່ນໃສ່ໂຕດີລະເນາະ ແວ່ນກໍໃສ່ເປັນແວ່ນມູຍອາເນາະ. ໂຕນີ້ກໍເພື່ອຄົນງົບໜ້ອຍເນາະ ຄືວ່າລາຄາຈະລື່ນກັບວ່າອັນແຣັກຈີນ ຫຼືລື່ນແຣັກຈີນຫັ້ນ 400,000 ເດ້ ໂຕນີ້ເດ້. ມັນຈະຕາມນີ້ລະ ຄືວ່າອັນໂຕອັນ 16 ແວ່ນກັບວ່າໂຕແປດແວ່ນນັ້ນ ໂຕນີ້ແມ່ນຄືກັນເລີຍເດ້ ຫົວແຫຼມຄືກັນເນາະ. ແລ້ວກະໂຕທີ່ວ່າຊູເປີລິນກັນລົມຍ້ອນກໍແມ່ນໃສ່ໂຕດີສຸດລະ ໂຕແຂງລະເນາະ ໃສ່ໂຕນີ້ລະ. ເປັນໂອລິງ ໂອລັອກ ໂອລິງມາຫຍັງກໍແມ່ນໃສ່ໂຕດີແລ້ວເນາະ. ໂຕນີ້ກໍເນາະ ສຳລັບເຄື່ອງອອກຈາກຮ້ານເຮົາເນາະ ຈະໄດ້ປະມານນີ້ເນາະ. ແລ້ວໂຕນີ້ສຳລັບໂອລິງປ້ອນລູກເນາະ ໂອລິງປ້ອນລູກກໍແມ່ນໃສ່ໂຕນີ້ເນາະ ບໍ່ໃສ່ໂຕຄືເກົ່າລະ. ໂຕນີ້ມັນຈະຫົນສຸດລະໂຕນີ້ເນາະ ຫົນ ຈະໜຽວຈະຫຍາບກວ່າໂຕສີດຳຫັ້ນ ໂຕນີ້ ຮັບປະກັນເນາະ ເຄື່ອງຈາກຮ້ານເຮົາໄປເນາະ ຈະໄດ້ຕາມນີ້ເນາະ. ແລ້ວກະໂຕເຂັມປ້ອນລູກນີ້ເນາະ ດຽວເຮົາຈະບານຫຼ່ຽມນີ້ໃຫ້ເລີຍເນາະ. ແຕ່ວ່າຜ່ານມາເຮົາ ຜ່ານມາແຕ່ກ່ອນ ມັນບໍ່ໄດ້ບານນີ້ເນາະ ແລ້ວມັນເປັນຫຼ່ຽມຢູ່ນີ້ ມັນເຮັດໃຫ້ມັນປຽງໂອລິງເນາະ ເວລາເຮົາສາກນະເນາະ ສົມມຸດເຮົາສາກນະ ເວລາສາກເຂົ້າໄປ ຍັດລູກເຂົ້າໄປແລ້ວມັນບານ ມັນຈະໄປຕຳກັບໂອລິງໂຕເລົານີ້ ໂອລິງປ້ອນລູກຢູ່ໃນນີ້ ມັນຈະເຮັດໃຫ້ໂຕນີ້ຂາດງ່າຍເນາະ ໂຕນັ້ນ. ແຕ່ວ່ານີ້ເຮົາແກ້ບັນຫາໂຕນີ້ເນາະ ຄືວ່າເຮົາມາບານນີ້ ບານຫຼົບຫຼ່ຽມເນາະ ຫຼົບຫຼ່ຽມໂຕນີ້ ແຕ່ວ່າມັນຈະຮັກສາໂອລິງໄປໄດ້ອີກຂັ້ນໜຶ່ງເນາະ ໂຕນີ້ເນາະ. ຈະປະມານນີ້ເນາະ ທີ່ວ່າເຄື່ອງເຮົາປະກອບໃຫ້ລູກຄ້າເນາະ. ຄັນຜູ້ໃດງົບນ້ອຍ ໃສ່ເຫຼັກໂຕນີ້ກໍໄດ້ເນາະ ລາຄາກໍບໍ່ແຮງຫຼາຍ ລື່ນກັບວ່າເຫຼັກຈີນ ເຫຼັກແປດແຫວນຈີນນັ້ນ ມີແຕ່ 3-4 ແສນກີບເນາະ ແຕ່ວ່າໄດ້ເຄື່ອງດີໄປໃຊ້ເນາະ. ເພາະວ່າມັນບໍ່ແມ່ນວ່າມັນອັບເດ້ເນາະ ຄືກັບວ່າຊູເປີລິນ ເປັນແຫວນ ເປັນໂອລິງ ມັນອັບໄປເບິດແລ້ວເດ້ເນາະ ສຳລັບໂຕນີ້ເນາະ. ສຳລັບຜູ້ໃດງົບເອົາອັນນັ້ນເດ້ ກໍແມ່ນໃສ່ໂຕ 16 ແຫວນນີ້ ໂຕນີ້ເນາະ ຕາມນີ້ເນາະ. ຄືກັບອັນນີ້ກໍແມ່ນແນວນີ້ແລ້ວເນາະ ຜ່ານມາເຮົາເຮັດໂຕອັນ ໂຕບໍ່ແຫຼມ ໂຕມົນນັ້ນ ໂຕກົ້ນມົນນັ້ນ. ຕອນນີ້ກໍອີງຕາມລູກຄ້າຕ້ອງການນະ ມັກຫົວແຫຼມກໍເຮັດຫົວແຫຼມໂຕນີ້ມາເນາະ. ເຄື່ອງຂອງແທ້ແນ່ນອນເນາະ ບໍ່ມີດອກໄອ້ຈົກຕາ ບໍ່ມີກັອບປີ້ເປັນຫັ້ນນະ ເຄື່ອງມາແຕ່ໂຮງງານຫວຽດນາມໝົດເນາະ. ເອົາ ມັກສົນໃຈລຸ້ນໃດແບບໃດທັກມາເນາະ ວ່າມີຟັກຕໍ ຮອບ A ເຮັກຕິໂກ K2 MC ແມ່ນມີເຄື່ອງພ້ອມສົ່ງນະ. ແຕ່ວ່າຊ່ວງນີ້ຍັງອັນ C2 ນັ້ນຍັງອາໄຫຼ່ຍັງຂາດເນາະ ຍັງຂາດອາໄຫຼ່ໜ້ອຍໜຶ່ງ ທີ່ວ່າຍັງບໍ່ທັນສາມາດປະກອບສົ່ງໃຫ້ລູກຄ້າໄດ້ເນາະ. ດຽວອົດໃຈລໍເນາະ ອີກປະມານ 2 ອາທິດ 2 ອາທິດນີ້ກໍໜ້າຈະມາຮອດເນາະ ເພາະວ່າສັ່ງເຄື່ອງໄປກໍເດືອນກວ່າແລ້ວເນາະ. ແລ້ວກໍໂຕນີ້ເນາະ ໂຕນີ້ນະ ທີ່ວ່າຊຸດນີ້ເຮົາຈະບໍ່ຝົນໃຫ້ຈຳເຫຼັກເລີຍນະເນາະ ເພາະວ່າເຮົາເອົາໂຕນີ້ ຫົວໂຕນີ້ມາຝົນເນາະ ຫົວໂຕນີ້ມາຝົນ ມັນຈະເຫຼືອໄວ້ເນາະ ເວລາລູກຄ້າເອົາໄປນຳໃຊ້ເນາະ ໃຊ້ໄປດົນ ໂຕນີ້ຫຼຸບເຂົ້າ ແມ່ນສາມາດຝົນເອົາໄດ້ເນາະ ຫຼືວ່າເຮົາສາມາດແກ້ເອົາໂຕນີ້ໄດ້ອີກເທື່ອໜຶ່ງເນາະ ແລ້ວຈຶ່ງຊື້ໂຕໃໝ່ເນາະ. ແຕ່ວ່າແມັດໂຕນີ້ມັນກໍບໍ່ແມ່ນລາຄາຖືກເດ້ ມັນກໍແຮງເຕີບເດ້ເນາະ ຊື້ກໍໄດ້ເນາະ ແຕ່ວ່າຕາມນີ້ເນາະ. ຂອບໃຈ ຂອບໃຈ FC ລູກຄ້າທີ່ວ່າຊຸກຍູ້ທາງຮ້ານເຮົາຕະຫຼອດມາເນາະ ຂອບໃຈ.